ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດໃນຍາມແລງໆ ຢູ່ນະຄອນຫຼວງວຽງຈັນເດີນີ້ເດີທ່ານຜູ້ຊົມ. ອັນນີ້ກໍເຮົາຢູ່ຕໍ່ໜ້າພະທາດຫຼວງເລີຍນີ້ ນີ້ຕໍ່ໜ້ານີ້ ເຫັນບໍ່? ບັນຍາກາດອ້ອມໆ ກໍຊິປະມານນີ້ທ່ານຜູ້ຊົມ ນະຄອນຫຼວງວຽງຈັນ. ເຮົາກໍຊິພາທ່ານຜູ້ຊົມເລາະເບິ່ງ ນີ້ ບັນຍາກາດ ນີ້ ບັນຍາກາດເດີນີ້ ໃນຍາມແລງໆ ເຂົາກຳລັງເລີກການທ່ານຜູ້ຊົມນີ້ ບັນຍາກາດ ອັນນີ້ກໍບໍລິສັດໂຊກໄຊເນາະ ບ່ອນລອດຕະລີ. ແລະນີ້ກໍນີ້ບັນຍາກາດອ້ອມໆນີ້ ຢູ່ລຸ່ມ ບັນຍາກາດກໍຊິປະມານນີ້ທ່ານຜູ້ຊົມ. ໂທ້ ນີ້ໆ ບັນຍາກາດອ້ອມໆ ລົດກໍກຳລັງເລີກການນີ້ ລົດກໍຫຼາຍໆ ເບິ່ງຫາ ຫຼາຍໆ ລົດລຸດຫຼາຍລຸດຫຼາຍຢູ່. ໂທ້ ບັນຍາກາດອ້ອມໆ ເຮົາຖ່າຍໃຫ້ເບິ່ງ ບັນຍາກາດອ້ອມໆເລີຍ ນີ້ ບັນຍາກາດອ້ອມໆນີ້ ທັງຂ້າງທັງຫຍັງ. ຈົບຄລິບກ່ອນທ່ານຜູ້ຊົມ ຊິໄປທາດຫຼວງກ່ອນ ຫໍທຳມະສະພາ. ປອນ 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 ເອົາມາພີ້ລົດນະ ເປັນເຈົ້າພາບໃນການຕັ້ງສູດອະພິທຳ ເພື່ອນ້ອມຖວາຍບຸນບູຊາບຸນແດ່ທາງຍາທ່ານໃຫຍ່ ມະຫາບຸນມາ ສິມມາພົງ ປະທານສູນກາງທາງພຸດທະສາສະໜາ ສຳນັກງານ ສປປ ລາວ ຖືວ່າມື້ວັນທີ່ຈະໄດ້ຖວາຍເພິ່ນຍາທ່ານໃຫຍ່ ເພື່ອເປັນງານຊາປະນະກິດນັ້ນ ກໍຍັງບໍ່ດົນແລ້ວ ຍາດໂຍມ ວັນທີ 17 ພຶດສະພາທີ່ຈະມາຮອດນີ້ເນາະ. ເພາະສະນັ້ນ ເຮົາທ່ານທັງຫຼາຍກໍຈະໄດ້ມາຮ່ວມອີກເທື່ອໜຶ່ງ. ກໍມີຫຼາຍທ່ານທີ່ເພິ່ນມາເກືອບທຸກມື້ກໍມີເນາະ. ຂໍອະນຸໂມທະນາສາທຸການມາຮ່ວມຟັງ ແປດໝູ່ບ້ານເນາະ ທາງເມືອງໄຊທານີ ກໍນຳໂດຍທາງທ່ານ ວຽງຄຳ ສີຫາໂຄດເນາະ ທາງທ່ານ ໄຊເສດຖາ ອີກເທື່ອໜຶ່ງ ເອົາຕົນນາໂຍມ ກ່ອນທີ່ຈະໄດ້ເດີນທາງກັບ ທາງເບື້ອງລຸ່ມເຮົາມີໂຮງທານ ເປັນໂຮງທານນ້ຳປານະ ໂຮງທານນ້ຳປັ່ນ ໝາກໂມ ອາໂວກາໂດ ໝາກກ້ຽງ ອີ່ຫຍັງຫຼາຍຢ່າງ ກາເຟສົດ ກາເຟອັດທະຍາໄສ ທາງຫ້ອງການບໍລິຫານງານສູນກາງ ອພສ ພ້ອມດ້ວຍຮ້ານຫອມເຈົ້າ ແລະກະຫຼາຍໆຮ້ານທີ່ໄດ້ປະວໍລະນາໄວ້ ເປັນເຈົ້າພາບເຈົ້າສັດທາຕະຫຼອດງານ ກະຕະຫຼອດງານ. ສະນັ້ນກະເມືອວັດກະນິມົນລົງໄປສະຫຼອງສັດທາ ເອົາຕົນນາໂຍມກະສາມາດລົງໄປຊີມ ກ່ອນທີ່ຈະໄດ້ເດີນທາງກັບທາງເບື້ອງລຸ່ມ ມີໂຮງທານຫຼາຍຢ່າງ ແລະກະອະນຸໂມທະນາສາທຸບຸນຄະນະສົງທຸກອົງທີ່ໄດ້ປະຕິບັດໜ້າທີ່ຂອງຕົນເອງ ບໍ່ຈະເປັນແຕ່ລະຄະນະ ບໍ່ຈະເປັນຄະນະປະຊາສຳພັນກໍດີ ຄະນະເສດຖະກິດງົບປະມານ ຄະນະເນື້ອໃນເອກະສານ ຄະນະທີ່ໄດ້ປະຕິບັດໜ້າທີ່ຂອງຕົນເອງຕັ້ງແຕ່ເບື້ອງຕົ້ນຈົນມາຮອດເວລານາທີນີ້ ມື້ນີ້ກໍເປັນມື້ວັນທີ 8 ຍັງເຫຼືອເວລາອີກບໍ່ພໍເທົ່າໃດມື້ ອອກຈະໄດ້ຮ່ວມກັນ. ເອົາອີກເທື່ອໜຶ່ງ ຂໍໃຊ້ໂອກາດໃນຖານະຄວາມສຳເລັດ ກໍຢາກໃຫ້ທາງສ່ວນກາງຖ່າຍເດີຍາດໂຍມ ຫຼືວ່າມີກ້ອງສ່ວນກາງ ກ້ອງຈາກສ່ວນກາງ ອພສ ມີກ້ອງໃຫຍ່ຖ່າຍ ແຕ່ລະຄົນຊິຖ່າຍຄືຊິ ຢ່າງອື່ນບໍ່ສະນັ້ນກະບໍ່ໃຫ້ນ້ອຍໃຈ ຈະໄດ້ມີພາບທຸກຄົນ ເບິດທຸກຄະນະ ຈະໄດ້ໃຫ້ທານເປັນຄະນະ ເນາະ. ສະນັ້ນກະສ່ວນພາບບໍ່ສາມາດຕິດຕາມມາໄດ້ຈາກເພຈຂອງສູນກາງການພຸດທະສາສະໜາ ສະພາຕາ ເພຈຂອງເພຈສິລະທຳ ແລະ ປະຕິບັດກຳມະຖານສູນກາງ ເນາະ ຖືວ່າສາມາດຕິດຕາມພາບຄວາມງາມຂອງຕົວເອງໄດ້. 10 ອົງ ໜຶ່ງ ຂໍຂາບອາລາທະນານິມົນພະອາຈານໃຫຍ່ບຸນສະຫວັນ ພັນທະວົງ, ສອງ ຂໍຂາບອາລາທະນານິມົນພະອາຈານໃຫຍ່ທອງໃສ ພັນທະວົງ, ສາມ ຂໍຂາບອາລາທະນານິມົນພະອາຈານບຸນເສີຍ ທອງ ສິດ ປະທານນິມົນພະອາຈານປະລິນຍາເອກ ອຳມະລິນ ພູວິເສດ. ເຈັດ ຂໍກາບ